ເຫັນສະພາບບ້ານນ້ອງພອນ ໜຶ່ງໃນຜົວທີ່ຕິດຢູ່ໃນຖ້ຳຫັ້ນແລ້ວ ນ້ຳຕາຈົນວ່າຈະໄຫຼ. ບ້ານຕິດຢູ່ຊາຍຂອບຂອງໝູ່ບ້ານ ມີຕົ້ນໄມ້ໃບຫຍ້າຫຸ້ມຢູ່ເປັນບ້ານຫຼັງນ້ອຍໆ ເສັ້ນທາງເຂົ້າໄປກະບໍ່ທຳມະດາ. ຜູ້ຍິງໂຕຄົນດຽວຢູ່ກັບລູກນ້ອຍສອງຄົນ ໂອ້ໂຫ ໜ້າສົງສານອີ່ຫຼີ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ ມາພົບມາພໍ້ກັນຄລິບນີ້ທ່ານຜູ້ຊົມ. ນຸ່ງເຄື່ອງເກົ່າໆ ເພາະຫາກໍໄປທາສີບ້ານ ແລ້ວເຫັນຄລິບເຫັນຂ່າວກໍເລີຍແລ່ນອອກມາເຮັດສາກ່ອນທ່ານຜູ້ຊົມ. ຫຼາຍຄົນກໍຄົງຈະຮູ້ຊື່ສຽງຮຽງນາມເນາະ ຂອງເມຍສອງຄົນທີ່ຕິດຢູ່ໃນຖ້ຳ ຄົນໜຶ່ງຊື່ນ້ອງປິນ ຄົນໜຶ່ງຊື່ນ້ອງພອນ. ສຳລັບນ້ອງປິນນີ້ເຮືອນຢູ່ນອກທາງໃຫຍ່ຕິດກັບທາງປູຢາງ ແຕ່ສຳລັບເຮືອນນ້ອງພອນ ລະແມ່ນຂຶ້ນຈາກທາງປູຢາງຂຶ້ນໄປເໜືອພຸ້ນຕື່ມ ຢູ່ຫຼັງສຸດທ້າຍຂອງໝູ່ບ້ານ ຕິດຕີນເຂົາ ທຸກຄົນ ຕິດຕີນເຂົາເລີຍ ເປັນເຮືອນຫຼັງນ້ອຍໆ ອ້ອມຮອບດ້ວຍສວນຂອງຜູ້ນັ້ນ ແລະ ສວນຂອງຜູ້ນີ້ ມີຕົ້ນໄມ້ໃບຫຍ້າປົກຄຸມຢູ່ເໝິດ ທ່ານຜູ້ຊົມເອີຍ. ເຊິ່ງຄລິບນີ້ເຮົາກໍໂຊກດີໄດ້ໄປເຫັນຄລິບພາບບັນຍາກາດຈາກທີມງານຂອງບ່າວຍາວ Channel ເພິ່ນຂຶ້ນໄປຢ້ຽມຢາມຖາມຂ່າວ ເພິ່ນກໍໄປມອບເຂົ້າຕົ້ມເຂົ້າໜົມ ແລ້ວກໍເງິນຈຳນວນໜຶ່ງ ເພື່ອໃຫ້ເອົາໄວ້ໃຊ້ຈ່າຍໃນຍາມຈຳເປັນ ທ່ານຜູ້ຊົມ. ທີ່ຜ່ານມາທຸກຄົນກໍເຫັນແຕ່ເຮືອນເພິ່ນຫຼັງນ້ອຍໆ ເຫັນແຕ່ເຮືອນເພິ່ນຫຼັງນ້ອຍໆ ແຕ່ພວກເຈົ້າຍັງບໍ່ທັນເຫັນພາບບັນຍາກາດເສັ້ນທາງທີ່ຂຶ້ນໄປຮອດເຮືອນລາວ ສະພາບແວດລ້ອມອ້ອມເຮືອນລາວເປັນແນວໃດ ກໍຖືວ່າເປັນຕາໜ້າຕົກໃຈ. ເຮືອນຫຼັງດຽວທີ່ແຍກອອກຈາກເຮືອນຜູ້ອື່ນ ຫ່າງຈາກເຮືອນຜູ້ອື່ນກໍຊິລາວໆປະມານ 10 ກວ່າແມັດ 10 ກວ່າແມັດໃນເມືອງກັບບ້ານນອກນີ້ມັນຕ່າງກັນໃດ໋ ຢູ່ຕິດຕີນເຂົາ. ຖັດຈາກເຮືອນຂອງນ້ອງພອນໄປ ຄືບໍ່ມີເຮືອນຫຼັງອື່ນຢູ່ເລີຍ ທຸກຄົນເອີຍ. ສົມພໍດອກແຕ່ລະມື້ນະ ລາວຈຶ່ງປີນເຂົາຂຶ້ນໄປນັ່ງເຝົ້າໜ້າຖ້ຳ ເພາະເຮືອນລາວນອກຈາກລາວກັບລູກສອງຄົນແລ້ວບໍ່ມີຜູ້ໃດຢູ່ນຳ ເຊິ່ງແຕກຕ່າງຈາກເຮືອນຂອງນ້ອງປິນ ຍັງມີພໍ່ມີແມ່ຢູ່ນຳເດ້ ແລ້ວກໍມັນຕິດທາງໃຫຍ່ ມີເຮືອນຄົນອ້ອມລ້ອມ ແລ້ວກໍຫຼັງອ່າວໃຫຍ່ ທ່ານຜູ້ຊົມເອີຍ. ໂຫ ເຫັນແບບນີ້ລະ ແລະທີ່ສຳຄັນນ້ອງພອນເພິ່ນກໍໄດ້ເລົ່າຄວາມຝັນ ຝັນວ່າຜົວເພິ່ນມາຫາ ມານັ່ງຢູ່ຕໍ່ໜ້າ ແລ້ວບໍ່ປາກບໍ່ຕີງ ຖາມກໍບໍ່ປາກ ນັ່ງຄາວໜຶ່ງແລ້ວກໍລຸກຍ່າງໜີ ຫາຍໄປເລີຍ. ນ້ອງພອນບອກວ່າໝົດຄວາມຫວັງແລ້ວ ຕັ້ງແຕ່ກູ້ໄພໄປ ຕອນກູ້ໄພຢູ່ນະ ມັນຈະຈັກເດືອນຈັກປີ ແຕ່ກໍຍັງພໍມີຄວາມຫວັງ ບາດກູ້ໄພໄປແລ້ວ ຄວາມຫວັງພັງທະລາຍວ່າຊັ້ນເດ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ສາກ່ອນ ຂໍອະນຸຍາດເຈົ້າຂອງຄລິບຄືບ່າວຍາວ Channel ໄປຊົມພ້ອມໆກັນເລີຍທຸກຄົນເນາະ. ເຫັນບໍ່? ແມ່ນແຫຼະ ແມ່ນແຫຼະ ກໍຂີ່ລົດໄປໄດ້ເນາະ ກໍໄດ້ ໄດ້ ກັນເຂົ້າໄປ ໄປ ສະບາຍດີ ສະບາຍດີ ສະບາຍດີພໍ່ ສະບາຍດີ ສະບາຍດີ ສະບາຍດີ. ເຂົ້າໄປຕຽງຂຶ້ນຢູ່ບໍ່? ສະບາຍດີແມ່. ໂດຍ ຂຶ້ນມາເທິງຊິເນາະ ເຮືອນເນາະ. ເອົາ ບໍ່ໄດ້ໄກປານໃດ ໄປເຮົາມາຢູ່ ເຈີລະ. ໂອ້ ນ້ອຍດີຜູ້ນີ້ເນາະ. ເອົາ ໃຫ້ທາງນ້ອງນ້ອຍພາມາ. ເອົາ ຢູ່ພີ້ເນາະ. ສະບາຍດີ ໂຕ ມາເຫັນເຮືອນຫຼັງນີ້ແຮງ ໂອ້ ກໍທໍລະຫົດໃຈເນາະ. ອີຫຍັງ ຢ້ານກ້ອງ ຫົວ ເປັນຫຍັງດອກ ຢ້ານຂີ້ດັງ ຢ້ານຂີ້ດັງ ຢ້ານຂີ້ດັງຕິດຢູ່ ບໍ່ໄປ. ອັນນີ້ ບໍ່ຢາກດັງບໍ່ຊັ້ນນະ ນີ້ ອັນນີ້ບໍ່ເຮືອນນ້ອງເພິ່ນນະ. ເບິ່ງ ສະບາຍດີເດີ ບ່າວແກ້ວເດີ ສະບາຍດີ ບ່າວຍາວ. ຈັກຄຳວ່າ. ອັນນີ້ບໍ່ເຮືອນ? ແມ່ນ. ເບິ່ງເອົາເອງຊະ ແຕ່ລະຫຼັງເນາະ ຈັກແນວເວົ້າ. ອ່ະ ດຽວໄປຫານ້ອງເພິ່ນອີກຮອບໜຶ່ງ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ຂຶ້ນມາພີ້ລະບາດນີ້ ຢູ່ປ່າຢູ່ດົງພີ້ເນາະ ພີ່ນ້ອງເອີຍ. ອັນນີ້ຕົ້ນຫຍັງອັນນີ້? ມັນສາຄູ. ອໍ ມັນສາຄູທີ່ເຮົາໜຶ້ງກິນເບາະ? ອັນໂຕນີ້ແມ່ນເຂົາເຈົ້າເອົາໄປເຮັດອັນເຝີ. ນ້ອງມີຄວາມຫວັງຢູ່ບໍ່ຕອນນີ້? ເພາະວ່າຕອນນີ້ບໍ່ມີຄວາມຫວັງຫຍັງເລີຍ, ທີມກູ້ໄພເມືອໝົດແລ້ວ. ຕອນທີມກູ້ໄພຢູ່ກໍຍັງມີຄວາມຫວັງຢູ່ ເພາະວ່າເຂົາເຈົ້າຈະຄົ້ນຫາໃຫ້. ແຕ່ຕອນນີ້ອັນ ນ້ອງເຄີຍຝັນເຫັນຢູ່ບໍ່? ຝັນເຫັນເທື່ອໜຶ່ງຕອນມື້ລາວຕິດທຳອິດເລີຍ. ຝັນເຫັນວ່າແນວໃດ? ຝັນເຫັນແຕ່ວ່າລາວມາ ລາວນຸ່ງເສື້ອແຂນສັ້ນ ແລ້ວກໍປຽກ. ລາວມາລາວກໍບໍ່ປາກຕໍ່ນ້ອງ ເພາະວ່າລາວມາແລ້ວລາວນັ່ງ ນັ່ງດົນແລ້ວລາວກໍລຸກ. ນ້ອງຖາມວ່າຊິໄປໃສ ລາວກໍບໍ່ຕອບ ລາວກໍໄປເລີຍ. ນ້ອງຝັນເຫັນແບບນັ້ນ. ນ້ອງຄິດວ່າເພິ່ນຍັງມີຊີວິດຢູ່ບໍ່ຕອນນີ້? ກໍຍັງຄິດຢູ່ ແຕ່ວ່າບໍ່ເຕັມຮ້ອຍ. 50 50. ໂອ້ຍ ເຜີໆ 50 70 ເປີເຊັນຊັ້ນເນາະ. ໂດຍ. 30 ຫຼືວ່າ 70 ເນາະ. ໂດຍ. ເອີຍ ປູ່ມາແທ້ແລ້ວປູ່. ເຫັນບໍ່ທຸກຄົນ ສະພາບບັນຍາກາດ ຄັນຖ້າທຽບໃສ່ກັບອັນນ່າ ເຮືອນຂອງພີ່ນ້ອງຝັ່ງໄທ ກະຊິລາວໆປະມານຖຽງນາແຫຼະທ່ານຜູ້ຊົມ, ສ່ຳຖຽງນາຂອງຄົນມີເງິນ, ສ່ຳຖຽງນາຂອງພີ່ນ້ອງຝັ່ງໄທ. ບາງຄັ້ງຖຽງນາຂອງພີ່ນ້ອງຝັ່ງໄທຍັງໃຫຍ່ກວ່ານີ້, ຍົກສູງຂຶ້ນ ແລ້ວກະເຮັດອັນນ່າ ຂັ້ນໄດຂຶ້ນ. ອັນນີ້ເປັນເຮືອນຊູດິນເນາະ, ເຮືອນຢູ່ບ້ານນອກ ຢູ່ທາງປະເທດລາວບ້ານນອກ, ໂດຍສະເພາະເປັນເຮືອນ ຄັນວ່າເຮືອນພີ່ນ້ອງມົ້ງນີ້ ສ່ວນໃຫຍ່ແລ້ວຈະມັກເຫັນເຮືອນຕິດດິນຊູດິນແບບນີ້ທ່ານຜູ້ຊົມ. ແຕ່ວ່າກໍຍັງມີເຮືອນຂອງຊົນເຜົ່າອ້າຍນ້ອງຂະມຸເຮົາບາງຄົນກໍເຮັດ, ແຕ່ວ່າສ່ວນໃຫຍ່ເດີ 99 ເປີເຊັນ ເຮືອນຕິດດິນແບບນີ້ໜ້າຈະເປັນເຮືອນຂອງພີ່ນ້ອງມົ້ງເນາະທ່ານຜູ້ຊົມເອີຍ. ອັນນີ້ຄືເລື່ອງລາວທີ່ມັນເກີດຂຶ້ນ, ແຕ່ວ່າຢ່າງນ້ອຍໆ ກໍຄົນລາວເຮົາບໍ່ຖິ້ມກັນ. ບັນດາຢູທູບເບີ ບັນດາອິນຟລູເອັນເຊີ ບັນດາຜູ້ເອົາມີເງິນມີຄຳ ກໍຄອຍຢິບຍື່ນຄວາມຊ່ວຍເຫຼືອເນາະ. ຄັ້ງນີ້ກໍເຫັນບ່າວຕຽງຄຳໃຊ້ລົດຂົນເຄື່ອງຂົນຂອງ ໂອ້ ໄປຫຼາຍເຕີບ, ຕັ້ງແຕ່ວຽງຈັນກໍມີ ໄປແວ່ຊື້ຢູ່ກາງທາງກໍຫຼາຍ ໄປມອບໃຫ້ທັງສອງຄອບຄົວ. ແຕ່ວ່າໃນຄລິບນີ້ນີ້ ຈະພາທຸກຄົນໄປຕິດຕາມຄວາມຮູ້ສຶກ ແລ້ວກໍຄວາມຝັນ ແລ້ວກໍພາບບັນຍາກາດຂອງອັນນ່າ ເຮືອນຊານບ້ານຊ່ອງຂອງນ້ອງພອນກັບນ້ອງປິນຊື່ໆເດີທ່ານຜູ້ຊົມເອີຍ. ດຽວຄລິບໜ້າຈະນຳພາທຸກຄົນໄປຕິດຕາມເບິ່ງຊ່ອງຂອງບ່າວຕຽງຄຳ ເພິ່ນຈະໄປມອບອີ່ຫຍັງໃຫ້ແດ່. ກໍໃຫ້ທຸກຄົນກົດໄລກົດແຊຊ່ອງນີ້ເອົາໄວ້ກໍແລ້ວກັນເດີທຸກຄົນເນາະ. ສຳລັບຄລິບນີ້ກໍໜ້າຈະຝາກຝັງເອົາໄວ້ສ່ຳນີ້ແຫຼະ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.